ມື້ນີ້ກໍປ່ຽນເມນູ ມື້ນີ້ແກງປາເສື້ອກົກມະພ້າວ ມາເບິ່ງເດີ ເຜື່ອມີເຄີຍເຫັນນີ້. ຝາກຕິດຕາມບາງດ້ວຍນະຄັບ ຂອບໃຈຫຼາຍໆ. ມື້ນີ້ພາໝໍຫຼຸດຂຶ້ນມາເບິ່ງ ອັນນີ້ຢູ່ເທິງ ຫາເລາະບ່ອນໃສ່ກະລັບນະທຸກຄົນ. ໂອ້ ແນມໄປກໍມີແຕ່ຫີນໝົດ. ເຂົາເອີ້ນວ່າຜາລິງນອນເນາະ ແຖວບໍລິເວນນີ້ນະ ອ້ອມຮອບນີ້ເລີຍທຸກຄົນ. ດຽວເຮົາຊິພາຍ່າງຂຶ້ນເທິງພຸ້ນ ວ່າມັນຊິໄປໄດ້ບໍ່. ເບິ່ງຄືວ່າມີແຕ່ເຂີແຕ່ອັນນັ້ນແຫຼະ ໄປໄດ້ລົງໄມ່ໄດ້ ກໍໄດ້ມາກັບມາທາງເກົ່າອີກແລ້ວນີ້. ບ່ອນນີ້ເປັນຕາຢູ່ເດ້. ຄືຊິມີພວກອັນນະ ມີຮອຍສັດເລີຍ. ໄປ ອາຈານດຸດກໍຢູ່ພີ້ ເປັນໜ້າຜາເລີຍເດ້. ທາງລຸ່ມນີ້ໜ້າຈະລີ້ພົ້ນໄດ້ຢູ່ບ່ອນນີ້. ເອີ ມັນກໍໄມ່ໄດ້ເຫັນ. ຂີ້ໄມ້ຕົກ. ມາເພື່ອຫຼຸດມື້ນີ້ ມາໃສ່ກັບ ໃສ່ກັບໜູ ເອົາເຫຍື່ອໂຮມັນ ພໍ່ແມ່ພີ່ນ້ອງ. ຄັນບ່ອນນີ້ນີ້ ຄັນຝົນຕົກນີ້ລີ້ໄດ້ເລີຍ. ນີ້ເຮົາເຊີຢູ່ນີ້ ເຊີຢູ່ນີ້ຫຼັງໜຶ່ງ ແລ້ວກໍເຊີຢູ່ນີ້ອີກຫຼັງໜຶ່ງ ແລ້ວກໍຂຶ້ນເທິງຫຼັງໜຶ່ງ ຫາກລົງມາ. ບ່ອນນີ້ມັນເປັນອັນແຜ່ນມາຄັກອີ່ຫຼີ. ໂອ້ ມັນຊຸ່ມ. ຊຸ່ມນັ້ນນ້ຳໄຫຼມາ. ໄປ ລົງ. ຊິປະມານນີ້ແຫຼະ. ແຕ່ວ່າໂຕນີ້ນີ້ຕິ ເຮົາມີຫົວມັນເປັນຮັງເພິ່ນ ແຕ່ວ່າມັນຈອດຄັກເລີຍນະທຸກຄົນນີ້. ເພິ່ນຮູ້ຈັກແດ່. ຈັກເຂົາຊິວ່າ ຄືຢູ່ໃນ ຄືຄົນປ່າ. ມື້ນີ້ກໍປ່ຽນເມນູ ມື້ນີ້ແກງປາເສື້ອກົກມະພ້າວ ມາເບິ່ງເດີ ເຜື່ອມີເຄີຍເຫັນນີ້. ແກງປາເສື້ອກົກມະພ້າວ ມື້ກ່ອນແກງໄກ່ເສື້ອກົກກ້ວຍ ມື້ນີ້ແກງເສື້ອກົກມະພ້າວອີກ ມື້ນີ້. ອ້າວ ມະພ້າວ ເຜື່ອຍັງມີເຄີຍເຫັນ ມາເບິ່ງ. ແກງປາເຕັມໝໍ້ ປາດຸກ ໂຕບັກໃຫຍ່ ໂຕສ່ຳແຮນ ນີ້ໂຕມັນເບິ່ງ ເສຍເບິ່ງ ໃຊ່ໄໝ ໂຕບັກໃຫຍ່ໜຶ່ງ. ອັນນີ້ຫາງມັນ ນີ້ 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 ໂຕມັນຍັງສ່ຳນີ້ ສ່ຳແຮນເລີຍ. ເອົາໂລດບໍ່? ເອົາ ມາກິນເຂົ້ານຳກັນ. ຕາ ເນື້ອຕາ ເອົາໄວ້ມື້ອື່ນເນາະ. ສຸກແລ້ວວ່າ. ຕັກໃສ່ຖ້ວຍ. ໂອ້ໂທ້ ແກງປາເດີ ມື້ນີ້ແກງປາດຸກ. ກິນເຂົ້າຢູ່ພູຄືເກົ່າ ນອນປ່ານອນດົງຄືເກົ່າ ມີແຕ່ໄດ້ລົງບ້ານ. ແກງເສື້ອກົກມະພ້າວ. ແລ້ວ ແຈ່ວ. ຫຍັງກໍນີ້ ຂາໄກ່ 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 ຫ້າວ ມາທຸກຄົນ ກິນເຂົ້ານຳກັນມື້ນີ້ ແກງປາດຸກ ແກງປາດຸກແຊບໆ ກັບແຈ່ວ ຊ່ຳຊິແຊບ. ອັນນີ້ແມ່ນຜັກທອງເດີ ຂາໄກ່ ຜັກ ຜັກມີລາຄາ ຜັກທອງ. ມັນເຍີະນະມັນ. ເອົາ ເຮັດບາດນີ້. ແຊບຂາໄກ່ ເປັນເລີຂາໄກ່ແຊບບໍ່? ມັນກິນນຳເລີ. ເວລາມັນຍາມ ໄມ່ໄດ້ໃສ່ແປ້ງເນາະ. ເພາະເປັນຕາແຊບ ບໍ່ ຄັນບໍ່ເຜັດນະກິນໄດ້ຢູ່ ແຕ່ມັນ ມັນຄືເຜັດ. ແຊບບໍ່? ເຜັດໆ ມັນເຜັດໆເດ້. ມັນຊິເຜັດ ໆ ມັນບໍ່ດີຕໍ່ທ້ອງ. ພຸ້ນ ມັນກໍບອກອີ່ແມ່ນະ ມື້ໜ້າເຮັດໃຫ້ກິນອີກເດີ. ກໍບອກວ່າ ຊື່ໆ. ໂອ້ ຂ້າຄົນເນາະ ເຂົາຂາຍປາ ຂາຍອີ່ຫຼີນີ້ ຂາຍຢູ່ດອນໄອໂຕຫັ້ນ. ມັນຈະແຊບເດ້ ມັນຈະລຸ ມີກິນຮອດບັກຫອມແລ້ວບໍ່? ມັນເມື່ອແຫຼະ ມີມື້ກິນຮອດບໍ່ລະ? ເຊົ້າເລີຍ. ເຊົ້າກິນຮອດລະ. ງາອີກ. ແມ່ນກໍຫຼາຍມື້ເນາະ. ຮອດສອງມື້ໜຶ່ງ ບໍ່ຫຼາຍດອກ. ວານນີ້ມັນກໍຂຶ້ນມາ. ມັນຊິເມືອປາກເຊຫຼືບໍ່? ເຮັດພາສປອດແລ້ວ. ມັນຊິໄປຕ່າງປະເທດ ອາເມລິກາ. ເຢຍລະມັນແລ້ວ. ແມ່ນ ເຢຍລະມັນ ໄປຫຍັງອາເມລິກາ. ເອົາຜົວຝຣັ່ງ. ປະເທດລະກ່ອນ ໂດນຈູດນິວເຄລຍ ຈູດນະ ອີຣານ ອິດສະຣາເອວ. ທີ່ເປັນໝອກແລ້ວທາງພຸ້ນ. ບໍ່ຕົກດອກ ພຸ້ນມັນຊິໄປຕົກ ໄດ້ຫາທາງແລ້ວ. ປາກໍບໍ່ໄດ້ຫຍັງ ຕົວຫວານ ຫວານນະ ບໍ່ຕົກນະ ມັນ ກົກຕານກໍຍາວ ກົກມະພ້າວກໍຍາວ ສົມກົກມະພ້າວອີ່ຫຼີ. ກົກມະພ້າວນີ້ ມັນຄືນ້ອຍແທ້. ມື້ໜ້າຊິພາບ້ານເຮົາຂຶ້ນໄດ້ລົດ ຕັດເອົາກົກອັນນັ້ນມາແກງ ແລ້ວກົກມາຕານ. ມື້ໜ້າແກງກົກມາຕານ. ໄປເປາະເອົາ ນີ້ບໍ່? ເລິກອັນນີ້ ໃບ ຍາວໆ ເອີ ຍາວໆ ກົກມະພ້າວເດີ. ເອົາ ກິນໄດ້ເຮັດຕິຕົນນະ. ຢາກໃຫ້ມັນມີຢູ່ບ້ານເຮົາເດ້. ຢູ່ລວມກໍມີ. ຕົ້ນນ້ອຍ. ນ້ອຍບໍ່? ແຕ່ຕົ້ນບັກໃຫຍ່. ຈົນເປັນຕົ້ນ. ເສຍດາຍນ້ຳເດ້ ນ້ຳນ້ອຍເພີ້ນ. ມີມາກນຳເດ້. ນ້ຳຢູ່ໃນໝໍ້. ເອົານ້ຳມັນປອດ ອອກຊີເຈນມັນ. ຂາໄກ່. ຕອນນັ້ນອີ່ແມ່ວ່າໃສ່ນ້ຳຫຼາຍ. ໝູຫຼາຍ ຂາໄກ່ບໍ່? ຄິດຮອດຕອນຢູ່ທົ່ງເດ້ ບັນຍາກາດ ເສຍດາຍແຕ່ຝົນຕົກແລ້ວເປັນຕາຊັງ ໄປຍາກ. ຢູ່ທົ່ງມີແຕ່ຝົນ ກົກໝາກປູກໍຍັງມີແຕ່ຝົນຢູ່. ຈົກໄປເນຍ. ເອົາ ຕອນນີ້ກໍຂອບມົກຂອບໃຈພໍ່ແມ່ພີ່ນ້ອງ FC ໝົດທຸກຄົນທີ່ມາຮັບຊົມເບິ່ງວິຖີຊີວິດມື້ນີ້ເນາະ. ເຮົາໄປເຊີກະລັບ ແລ້ວເຮົາກໍມາເຮັດຢູ່ເຮັດກິນເນາະ ມາຖ່າຍຄລິບວິດີໂອໃຫ້ພໍ່ແມ່ພີ່ນ້ອງເບິ່ງ ແກງປາດຸກເຊີຕົ້ນໂກດ ຕົ້ນພ້າວເນາະ ແລ້ວກໍມີແຈ່ວ ກິນເຂົ້າສາມສີ່ຄົນຄືເກົ່າແຫຼະ ພໍ່ແມ່ພີ່ນ້ອງ. ຂອບບຸນຂອບຄຸນຫຼາຍໆ ວິດີໂອໜ້າພໍ້ກັນໃໝ່. ຄລິບນີ້ຂໍກ່າວຄຳວ່າສະບາຍດີ ກັບເຂົ້າໜຽວຮ້ອນໆ ແກງປາດຸກເຊີຕົ້ນມະພ້າວປ່າ ພໍ່ແມ່ພີ່ນ້ອງເອີຍ. ເອົາ ແນວໃດກໍຕິດຕາມວິດີໂອຕໍ່ໄປ. ຝາກຕິດຕາມບາງດ້ວຍນະຄັບ ຂອບໃຈຫຼາຍໆ.